ສາເຫດຂອງຄວາມເຈັບປວດທາງດ້ານຈິດໃຈ ມັກຈະເປັນເພາະວ່າເຮົາບໍ່ເຫັນຄຸນຄ່າຂອງຕົນເອງ, ຄວາມຮູ້ສຶກບໍ່ໝັ້ນຄົງ, ຄວາມຮູ້ສຶກທີ່ບໍ່ມີຄຸນຄ່າ ແລະ ການຖືກປະເມີນຄ່າຕ່ຳເກີນໄປ ສາມາດນຳໄປສູ່ຄວາມຮູ້ສຶກບໍ່ມີແຮງທີ່ຈະສູ້ຕໍ່ໄປໄດ້. ແຕ່ຢ່າງໃດກໍຕາມ, ມີສາມເສັ້ນທາງທົ່ວໄປທີ່ຄົນເຮົາໃຊ້ເພື່ອສ້າງຄວາມເຊື່ອໝັ້ນ ແລະ ຄຸນຄ່າຂອງຕົວເອງໄດ້. ທຳອິດ, ພວກເຮົາຕ້ອງອ້ອມຮອບຕົວພວກເຮົາເອງດ້ວຍຜູ້ຄົນທີ່ຈະສະໜັບສະໜູນເຮົາ ແລະ ຢູ່ໃນສະພາບແວດລ້ອມທີ່ມີຄົນຈະໜູນໃຈພວກເຮົາ ຈະຊ່ວຍພວກເຮົາໄດ້ຫຼາຍ. ໂດຍການໜີຫ່າງຈາກແບບຢ່າງທີ່ບໍ່ດີ ແລະ ເຂົ້າໃກ້ຄົນທີ່ຍົກເຮົາຂຶ້ນ ແລະ ຄົນທີ່ໃຫ້ຄຸນຄ່າກັບຊີວິດຂອງເຮົາ, ພວກເຮົາຈະສາມາດຊອກຫາຄວາມຫວັງທີ່ຖືກຕ້ອງ ແລະ ການຍອມຮັບໄດ້. ອັນທີສອງ, ຫຼາຍຄົນມັກຈະໄປຊອກຫາແຮງບັນດານໃຈ ແລະ ໄປໂອ້ລົມກັບຄົນທີ່ມີຄວາມຄິດບວກ. ເຖິງແມ່ນວ່າສິ່ງເຫຼົ່ານີ້ສາມາດສ້າງແຮງບັນດານໃຈໃຫ້ພວກເຮົາໄດ້ແທ້, ແຕ່ມັນຈຳເປັນຈະຕ້ອງໄດ້ຮັບການສະໜັບສະໜູນແບບນີ້ຕະຫຼອດ, ກໍຄືກັບການອາບນ້ຳ. ແຮງຈູງໃຈຈຳເປັນຕ້ອງໄດ້ຮັບການໃສ່ໃຈທຸກໆວັນ. ອັນທີສາມ, ບາງວິທີທີ່ດີທີ່ສຸດໃນການສ້າງຄຸນຄ່າຂອງຕົວເອງຂຶ້ນມາໃໝ່ ແມ່ນຜ່ານການເຊື່ອມຕໍ່ກັບພະເຈົ້າ. ໃນພະຄຳພີໄບເບິນໄດ້ສອນໄວ້ວ່າ ພະເຈົ້າຮູ້ເຖິງຈຳນວນເສັ້ນຜົມທຸກໆເສັ້ນເທິງຫົວຂອງພວກເຮົາ, ຊຶ່ງນີ້ໄດ້ເນັ້ນເຖິງຄຸນຄ່າອັນຍິ່ງໃຫຍ່ຂອງພວກເຮົາໃນສາຍຕາຂອງພະເຈົ້າ. ພວກເຮົາແຕ່ງຜົມ, ພວກເຮົາເຮັດສີຜົມ ແລະ ພວກເຮົາຕັດຜົມ, ແຕ່ພວກເຮົາບໍ່ສາມາດນັບເສັ້ນຜົມຂອງພວກເຮົາໄດ້, ແຕ່ພະເຈົ້າສາມາດເຮັດໄດ້. ເຈົ້າເຫັນແລ້ວແມ່ນບໍ່ວ່າເຈົ້ານະສຳຄັນກັບພະເຈົ້າຫຼາຍຂະໜາດໃດ? ຖ້າພະເຈົ້າເປັນຫ່ວງໃນທຸກໆລາຍລະອຽດຂອງເຈົ້າ, ຂະໜາດເສັ້ນຜົມພະອົງກໍຍັງນັບເລີຍ. ຊີວິດຂອງເຈົ້າປະເມີນຄ່າບໍ່ໄດ້ ເພາະພະເຈົ້ານັ້ນຮັກ ແລະ ເປັນຫ່ວງເຈົ້າຢູ່ຕະຫຼອດເວລາ. ຂໍພະເຈົ້າໃຫ້ພອນ.